ມື້ນີ້ກໍມາຮອດເຮືອນແລ້ວ ພໍ່ແມ່ພີ່ນ້ອງ. ເປັນເລີຍເມື່ອຍບໍ່ ນ້ອງລິ? ດຽວເບິ່ງໜ້າຕາຈົນໂສມ ພໍ່ແມ່ພີ່ນ້ອງ. ຄົນກໍເມື່ອຍ. ຍາມເຮົາພີ່ດູ. ເອົາ ວັນເຊົ້ານີ້ແຫຼະ ພໍ່ແມ່ພີ່ນ້ອງ ພາກັນເມື່ອຍແລ້ວກະພັກຜ່ອນກ່ອນບາດນີ້. ມາຮອດຮ້ານນີ້ແຮງໜັກ ພໍ່ແມ່ພີ່ນ້ອງ ລອງເບິ່ງ ທາງນ້ອງກຳລັງມາ ພໍ່ແມ່ພີ່ນ້ອງເນາະ ສາວລອຍກັບສາວລິເພິ່ນ ປະມານນີ້ແຫຼະ. ແຕ່ລະມື້ກະເຮັດວຽກແບບນີ້ທຸກມື້ນະ. ເຂົາສົນໃຈລຸ້ນນ້ອງຈະໄດ້ໄດ້ຫັ້ນ. ເຈົ້າຊື້ລົດບໍ່? ບໍ່. ຊື້ລົດ ເອົາມາລົດນີ້ເດີ. ເອົາ ຊິຢືມທັງລົດເຈົ້າແລ້ວຊິແກ່ເຂົ້າມາເລີຍນີ້. ເອົາໄປລົດ ໄປລົດ. ໂອເຄ ໂອເຄ. ໂອ້ ຕິໂທ ເພິ່ນຢູ່ຜູ້ດຽວອີກແລ້ວ ພໍ່ແມ່ພີ່ນ້ອງ FC ກໍຄອມເມັນມາຫຼາຍຢູ່ໃດ໋ເນາະ. ໂອ້ຍ ເພິ່ນເຮັດເພິ່ນອັນນັ້ນ ຍິ້ມຢູ່ເປີຍໆ ເຕີໆໆ. ເບິ່ງ ເຮົາໄປຖາມນຳກັນເບິ່ງ ພໍ່ແມ່ພີ່ນ້ອງ. ສະຫວັດດີ FC ປະເທດໄທ ແລະ FC ຢູ່ລາວ ແລະກະຢູ່ຕ່າງປະເທດນຳ ພໍ່ແມ່ພີ່ນ້ອງ. ສະບາຍດີໝົດທຸກຄົນ. ສະບາຍດີນ້ອງລິ. ສະບາຍດີ. ຕິໂທ ເຮັດເພິ່ນລະຢູ່ນີ້ນີ້. ນັ່ງຖ້າ. ປັ່ນເຂົ້າເນາະ. ປາດຕິໂທ ປັ່ນເຂົ້າ ແລ້ວລະບໍ່ນີ້ຫັ້ນ? ຍັງ. ຍັງບໍ່ທັນແລ້ວຊ້ຳ. ແມ່ນ. ພຸ້ນ ໄດ້ຫຼາຍສອບເຕີບ ພໍ່ແມ່ພີ່ນ້ອງເນາະ. ເປັນເລື່ອງຄືຢຸດແຫຼະ. ຢຸດແລ້ວ ບີລົດແຕກ. ບີຫົວພາດ. ບີຫົວພາດແຕກ ໃຫ້ນ້ອງ. ເອົາ FC ເພິ່ນຄອມເມັນມາວ່າ ເພິ່ນເຫັນອອກໄປກ່ຽວເຂົ້າເນາະ ເພິ່ນວ່າເສື້ອພູຢູ່ບໍ່ວ່າຊັ້ນ ຢູ່ໜ້ານັ້ນ. ອ້າວ ກິນເຂົ້າ. ຮະ? ຍັງອັນນັ້ນ ຖ້າເຂົ້າຕາຫິບມາກ່ອນຄາວໜຶ່ງ. ຖ້າເຂົ້າມາຊິກິນພ້ອມກັນ. ຫື? ຖ້າເຂົ້າມາເອົາກັນເລີຍເນາະ ທີມງານດຽວກັນ. ຖ້າມັນມີພໍກໍເອົາກະສອບຊຸມເຮົາຊື້ກໍໄດ້. ກະສອບຊຸມເຮົາກໍສີ່ຖັງຄືກັນ ຫາກຍັດເຊີນນະ. ຕິໂທ ຈັດເຕັມເລີຍເພິ່ນ ໄດ້ 106 ສອບ ເພິ່ນໄດ້ 112 ສອບເລີຍພີ່ນ້ອງ ເຕັມທີບເລີຍ. ຊິໄດ້ຜ້າໄວ້ປົກໄວ້ນີ້ເດ້ເນາະ ຕອນແລງພຸ້ນແຫຼະເພິ່ນຊິໄດ້ມາເອົາ. ເລື່ອງກໍເອົາອີກ. ບັດມາ ເອົາເອງ ຍັງຊິເອົາອີກ. ມາແລ້ວຕອນແລງຊຸມເຮົາມາເກັບເອົາ. ຈະຫຍິບແລ້ວກໍເອົາເພິ່ນຊົມ. 112 ສອບ ພໍ່ແມ່ພີ່ນ້ອງ. ເອົາກະສອບຕົວຂອງເຮົາເອງນີ້. ໂອ້ຍ ບັນຍາກາດນີ້ມັນກໍໄດ້ເນາະ ຂີ່ລົດຈັກຮ້າງມາໃນເມືອງ ຝົນຕົກ ພໍ່ແມ່ພີ່ນ້ອງ ຝົນຕົກໂຄດແຮງເລີຍເນາະ ເມືອງຊົນ. ຕາຍ ຕາຍ ຊິເມືອໄດ້ບໍ່ນີ້ ໄປຊື້ນ້ຳເມິກນ້ຳມັນແດ່ເນາະ. ລົດກະຮ້າງ ລົດກະຮ້າງ ຝົນຕົກແຮງໆ. ມາຂາຍເຂົ້າເນາະ ໄດ້ 86 ໂລ ໂລ 5,400 5,500 ປະມານນີ້ແຫຼະ. ຕົກແຮງອີ່ຫຼີ. ຝົນຕົກໂຄດແຮງເລີຍເນາະ ເມືອງຊົນ. ຕາຍ ຕາຍ ຊິເມືອໄດ້ບໍ່ນີ້ ໄປຊື້ນ້ຳເມິກນ້ຳມັນແດ່ເນາະ. ລົດກະຮ້າງ ລົດກະຮ້າງ ຝົນຕົກແຮງໆ. ມາຂາຍເຂົ້າເນາະ ໄດ້ 86 ໂລ ໂລ 5,400 5,500 ປະມານນີ້ແຫຼະ. ຕົກແຮງອີ່ຫຼີ. ຕອນນີ້ກໍມາເລີ່ມຮ້ານໃໝ່ ພໍ່ແມ່ພີ່ນ້ອງ. ຮ້ານໃໝ່ກໍ ໂອ້ ຫຼາຍຂະໜາດເນາະ. ເຂົ້ານີ້ລະດັບ 100 ສອບພຸ້ນແຫຼະ. ເບິ່ງສູງ ຄວາມສູງຂອງເຂົ້າ ພໍ່ແມ່ພີ່ນ້ອງ. ສະຫວັດດີ FC ໄທ. ຢູ່ໄທເພິ່ນຄືຊິມີໃຊ້ແບບນີ້ແຫຼະເນາະ ເພິ່ນຄືຊິປ່ຽນໄປໃຊ້ລົດດູດເຂົ້າໝົດແລ້ວ ພໍ່ແມ່ພີ່ນ້ອງ. ຢູ່ເຮົາຍັງໃຊ້ແຮງງານຄົນຢູ່ເນາະ. ປະມານນີ້ແຫຼະນີ້. ເອົາ ຖ້າເບິ່ງໃນຕອນແລ້ວວ່າຊິໄດ້ຈັກສອບ ພໍ່ແມ່ພີ່ນ້ອງ. ກະນ້ອງສາວລອຍກັບນ້ອງສາວລີກໍມານຳກັນຄືເກົ່າຫັ້ນແຫຼະ. ເມື່ອຍແຮງ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບຫຼາຍມື້ຫຼາຍເວັນແລ້ວ. ໃກ້ຊິຄ່ຳແລ້ວ 4-5 ໂມງ ຕາເວັນຊິຕົກດິນແລ້ວ. ເມີແລ້ວພໍ່ແມ່ພີ່ນ້ອງ 46 ກະສອບເດີ ເຕັມທີ່. ສະບາຍດີກ່ອນ. ສະບາຍດີ. ເມື່ອຍບໍ່? ຫຼານຕອນແລກ ປ້າ ເຈົ້າສີໜ້າຈົນເປັນເນາະ. ໄປໄໝ? ຮະ? ເບິ່ງມັນເມື່ອຍແລ້ວ ວ່າແຕ່ໝູ່ເຈົ້າຂອງກໍເມື່ອຍ ເນາະ. ເຈົ້າຂອງ ເຈົ້າຂອງ ໄດ້ 46 ກະສອບພີ່ນ້ອງເນາະ. 42 ນີ້ 43 44 45 46 ເພາະວ່າເຂົ້າປູກເພິ່ນນະໄມ່ໄດ້ໄລ່ ພໍ່ແມ່ພີ່ນ້ອງ. ເອົ້າ ປານນີ້ແຫຼະ ພໍ້ກັນຢູ່ເຮືອນບັດນີ້. ພໍ່ແມ່ພີ່ນ້ອງຈື່ກັນໄດ້ຢູ່ບໍ່ນີ້? ເປີເລີເດ້. ຮະ? ຄວາມ ເຮັດຄວາມອັນນີ້ ຄວາມນະ ຈັບດີໆເດີ ຫິ້ວເອົາກໍໄດ້ ຫິ້ວເອົາ ແກງ ພໍ່ແມ່ພີ່ນ້ອງ. ເອົາ ສະບາຍດີນ້ອງລິ. ສະບາຍດີ. ເອີ ຈົນມີຈື່ໜ້າຈື່ຕາເນາະ ນ້ອງລິເພິ່ນ. ພຸ້ນ ພໍ່ແມ່ພີ່ນ້ອງ ລົດໄຖມາແລ້ວ ຫຸນໆມາພຸ້ນແຫຼະ. ໄປແຕ່ເຊົ້າ ມື້ນີ້ເດີນທາງແຕ່ເຊົ້າ. ສະຫວັດດີຄັບ ສະບາຍດີ ສະຫວັດດີ FC ປະເທດໄທ ແລະ ຢູ່ຕ່າງປະເທດ ແລ້ວກະຢູ່ປະເທດລາວນຳ ພໍ່ແມ່ພີ່ນ້ອງທຸກຄົນທຸກທ່ານເນາະ ທີ່ຮັບຊົມເບິ່ງ. ມື້ນີ້ກາງດຶກ ມື້ນີ້ກຳລັງອອກງານເນາະ ພໍດີ 5 ໂມງ ພໍ່ແມ່ພີ່ນ້ອງເນາະ 5 ໂມງກະແຈ້ງແລ້ວ. ຕອນນີ້ໂດຍຊິມາ 4 ໂມງ ເພື່ອເອົານັ້ນເອົານີ້ກະແຈ້ງ ພໍ່ແມ່ພີ່ນ້ອງເອີຍ. ເອີ ນ້ອງໆເພິ່ນກຳລັງຂັບລົດໄຖມານະ ນ້ອງສາວລອຍເພິ່ນຂັບຢູ່ນຳລົດໄຖພຸ້ນນະ ພໍ່ແມ່ພີ່ນ້ອງ ເຫັນບໍ່? ລົດໄຖຫົວປັ່ນເນາະ. ມື້ນີ້ກໍພາກັນອອກແຕ່ເຊົ້າ ງານໄກ ພໍ່ແມ່ພີ່ນ້ອງ ເຂົ້າມາກໍປະມານ 3-4 ຫຼັກພຸ້ນແຫຼະເນາະ ແຕ່ທາງນີ້ກໍກະລຸກກຸກກິກຄືວ່າຫັ້ນແຫຼະເນາະ. ໄປ ເດີນທາງ ພໍ່ແມ່ພີ່ນ້ອງ ຮອດລານຈຶ່ງເບິ່ງນຳກັນວ່າເພິ່ນຊິໄດ້ເຂົ້າຈັກສອບເນາະ ເຂົ້າເພິ່ນຫຼາຍບໍ່ ຕິດຕາມເບິ່ງ. ໂອ້ ນີ້ ເພິ່ນເຂົ້າເພິ່ນມື້ນີ້ກໍຊິປະມານນີ້ແຫຼະ ພໍ່ແມ່ພີ່ນ້ອງ ຫຼາຍເຕີບ ປະມານ 20 ປາຍ ຫຼື 30 ປະມານນີ້ເນາະ ຫຼາຍເຕີບເດ້. ເອີ ພາກັນມາຂາຍເຂົ້າ ພີ່ນ້ອງ ຂາຍເຂົ້າຊື້ນ້ຳມັນເນາະ. ນີ້ ມີຫົວຊິໄດ້ຈັກແສນແຫຼະ ມາຕອນເຊົ້າເນາະ ເພິ່ນຍັງບໍ່ທັນໄດ້ເປີດນອນຊ້ຳ. ເຂົ້າກີ້ໜຶ່ງຫັ້ນກໍໄດ້ເທົ່າໃດກ່ອນນ້ອງລິ? ໄດ້ 21 ສອບ ພໍ່ແມ່ພີ່ນ້ອງເອີຍ. ກໍມາລານທີສອງອີກແລ້ວນີ້ ນ້ອງລິມານຳກັນຄືເກົ່າມື້ນີ້ເນາະ. ເຮົານີ້ແລ້ວກະລານລຸ່ມອອກມາແຕ່ພຸ້ນຍັງເຂົ້າ ວ່າຊິໄດ້ໄປລານໂຕຢູ່ປ່າພຸ້ນນີ້ ພໍ່ແມ່ພີ່ນ້ອງ. ຕອນນັ້ນກໍຫຼາຍສົງໂຂນຢູ່ໄດ໋ ກີ້ໜຶ່ງກໍບໍ່ໄດ້ຖ່າຍເນາະ ກໍພາເຮົາໄປຊື້ສາຍພານຢູ່ເພັງເກາະ ພໍ່ແມ່ພີ່ນ້ອງ 10 ປາຍຫຼັກ 15 16 ຫຼັກພຸ້ນແຫຼະເນາະ ແລ່ນອອກໄປໄກສົມຄວນ ພໍ່ແມ່ພີ່ນ້ອງເນາະ ເຂດຊົນນະບົດເຮົາ. ອັນນີ້ຄືໄຮ່ນາເພິ່ນກະເລີ່ມແລ້ວ ໄດ້ເກັບກ່ຽວເຜີມັນແລ້ວ ພໍ່ແມ່ພີ່ນ້ອງເອີຍ. ຕິດຕາມຕອນຕໍ່ໄປ ພໍ່ແມ່ພີ່ນ້ອງ. ນີ້ວ່າຊິເພນຢູ່ນີ້ກັນບໍ່ຈັກແລ້ວນີ້ເນາະ ຫຼາຍເຕີບເຂົ້າເພິ່ນນີ້ກະ. ໄປເລາະປັ່ນເຂົ້າຄືເກົ່າເດີ ພໍ່ແມ່ພີ່ນ້ອງເນາະ. ແມ່ນ ກໍພຸ້ນແຫຼະ ປະມານແລ້ວໄຮ່ແລ້ວນາພຸ້ນແຫຼະເນາະ ຈັ່ງຊິໄດ້ມາເຮັດຄລິບສູ່ FC ໄດ້ເບິ່ງໄດ້ຊົມນຳກັນນີ້ ພໍ່ແມ່ພີ່ນ້ອງເນາະ. ຄລິບນີ້ກະໄປປັ່ນເຂົ້າເນາະ ໄມ່ມີເວລາໄດ້ຖ່າຍຄລິບເນາະ ເມືອແຕ່ລະມື້ກໍຄ່ຳແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຂໍໂທດຂໍອະໄພ FC ທີ່ຮັບຊົມ ແລະ ຕິດຕາມເດີ ຄລິບນີ້ກໍໄດ້. ໄປຫາເລາະປັ່ນເຂົ້ານຳກັນ. ທີໜຶ່ງນີ້ກະປັ່ນໄປແລ້ວ ລ້ານໜຶ່ງກະໄດ້ຢູ່ 57 ຊອບ ພໍ່ແມ່ພີ່ນ້ອງ ໄມ່ໄດ້ຖ່າຍໃຫ້ເບິ່ງຊ້ຳ. ອອກມາແຕ່ຫັ້ນພັດຄຶດພໍ້ ພໍ່ແມ່ພີ່ນ້ອງ. ໂອ້ ຂຽດ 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 ເຫັນບໍ່ ຂຽດ. ນີ້ຂຽດ ໂອ້ ໄປ ນາເພິ່ນກໍຢູ່ໄກ ພໍ່ແມ່ພີ່ນ້ອງເອີຍ ຕາມປ່າຕາມດົງໄປ ໄປນຳກັນ ພໍ່ແມ່ພີ່ນ້ອງ. ຫາເລາະເບິ່ງໝູ່ບ້ານເນາະ ເລາະເບິ່ງທົ່ງໄຮ່ທົ່ງນາເຂົາ ຊາວບ້ານນະ. ບາງຄົນກໍໄດ້ເຂົ້າຮອດ 100 ພຸ້ນເດ້ ພໍ່ແມ່ພີ່ນ້ອງ. ບາງຄົນກະໄດ້ເຂົ້າ 40-50 ເນາະ ຕ່ຳສຸດກະຄື 20 ປາຍເນາະ 26 27 ເນາະ. ປີນີ້ກະມັນມີທັນ ພໍ່ແມ່ພີ່ນ້ອງ ລົດຄັນດຽວກະຄົນຢາກປັ່ນນຳກະຫຼາຍ ແຕ່ວ່າເຮົາມັນບໍ່ທັນເນາະ ກຳມະກອນເຮົານ້ອຍເນາະ ກຳມະກອນນ້ອຍ ເພາະວ່າເຂົ້າມັນກະລາຄາຖືກແດ່ ພໍ່ແມ່ພີ່ນ້ອງ ກະເລີຍບໍ່ໄດ້ເອົາກຳມະກອນຫຼາຍ ຄ່າໃຊ້ຈ່າຍມັນກໍຊິໜັກກວ່າອີກນະ ພໍ່ແມ່ພີ່ນ້ອງ ກໍເຮັດສ່ຳແຮງເຮົາເນາະ. ບາງຄົນອາດຈະວ່າ ໂອ້ຍ ພວກກຳມະກອນນ້ອຍໂພດວ່າຊັ້ນ ເອົາແຕ່ຜູ້ຍິງວ່າຊັ້ນເນາະ. ອັນນີ້ກໍແມ່ນຢູ່ ພໍ່ແມ່ພີ່ນ້ອງເນາະ ມີແຕ່ນ້ອງສາວລອຍ ນ້ອງສາວລິ ແລ້ວກໍນ້ອງບ່າວຮິບນີ້ເນາະ ແລ້ວກໍບ່າວວ່າງ ພໍ່ແມ່ພີ່ນ້ອງ ໄປນຳກັນນະ. ແຕ່ກຳມະກອນນ້ອຍ ພໍ່ແມ່ພີ່ນ້ອງ ກະເມື່ອຍແດ່ຫັ້ນແຫຼະ ຄຸກເຂົ້າກະເມື່ອຍແດ່ ຈົນວ່າເວົ້າບໍ່ຢາກອອກພຸ້ນແຫຼະເນາະ. ສ່ຳສາແລ້ວປັ່ນເຂົ້າກັນນະ ແຕ່ວ່າຈຳເປັນແລ້ວ ຢາກໄດ້ເງິນ ພໍ່ແມ່ພີ່ນ້ອງເນາະ. ຄັນບໍ່ເຮັດກະແຮ່ງບໍ່ໄດ້ເນາະ ຄັນເຮັດໄປແດ່ກະພໍໄດ້ແດ່ເນາະ ພໍໄດ້ໃຊ້ໄດ້ຈ່າຍ ພໍໄດ້ຊື້ບ້ານໃຊ້ຕົວເອງຫັ້ນແຫຼະ ພໍ່ແມ່ພີ່ນ້ອງ. ກໍເລີຍຕ້ອງສູ້ຕ້ອງທົນຫາຄືກັນເນາະ. ໄປ ເຫັນບໍ່ ທົ່ງໄຮ່ທົ່ງນາເຂົາແລ້ວໝົດແລ້ວໃດ໋ ພໍ່ແມ່ພີ່ນ້ອງເນາະ. ເຮົາກໍ ໂອ້ຍ ໂນດເຂົາເພິ່ນກໍຍາວໝົດແລ້ວ ພໍ່ແມ່ພີ່ນ້ອງເນາະ ເປັນຄົນປ່າແລ້ວ. ໄປ ໄຂປະຕູກັນ. ມາຮອດຮ້ານນີ້ແຮ່ງໜັກ ພໍ່ແມ່ພີ່ນ້ອງ ຫຼາຍເຕີບຢູ່ຮ້ານນີ້ຮະ ຫຼາຍເຕີບ ແຕ່ວ່າເຂົ້າເພິ່ນກໍກອງເປັນລະບຽບຮຽບຮ້ອຍດີຢູ່. ນີ້ ໄປ ພີ່ນ້ອງ ມັນຄ່ຳກັບມື້ອື່ນ. ທີ່ເຂົ້າເລິກ ໄຫວບໍ່ແບບນີ້? ເຕັມທີ່ເລີຍພີ່ນ້ອງ ເຕັມໆ. ເຈົ້າພາບເພິ່ນກິນເປັດອີກໄດ໋ນີ້. ໂອ້ຍ ເປັດກໍຫຼາຍພຸ້ນເນາະ ຍາບໆຢູ່ພຸ້ນ. ເສັດແທ້ໆ. ໄປບໍ່ມາ ຈັບເປັດ. ເຂົ້າເພິ່ນຫຼາຍເຕີບຢູ່ ໃຫ້ພີ່ນ້ອງ ລະດັບ 100 ພຸ້ນແຫຼະນີ້ ມີ 100 ກະ 80-90 ປະມານນີ້ເນາະ. ມື້ນີ້ເຮົາພາກັນມາລຸຍຢູ່ທີ່ບ້ານກະລາງ ເມືອງຈຳພອນ ແຂວງສະຫວັນນະເຂດເດີ. ແຕ່ບໍ່ຮູ້ວ່າຊິໄດ້ຫຼາຍບໍ່ ຮ້ານນີ້ ແລ້ວກະອີກຮ້ານໜຶ່ງເນາະ ຮ້ານໜຶ່ງຫັ້ນ ຕິດຕາມຕອນຕໍ່ໄປ. ນີ້ເດ້ ເຫັນບໍ່ ເຫັນສົ້ນໜ້ອຍໜຶ່ງເນາະ. ເອົາ ປາດຕິໂທ ລອງເບິ່ງ ທາງນ້ອງກຳລັງມາ ພໍ່ແມ່ພີ່ນ້ອງເນາະ ສາວລອຍກັບສາວລິເພິ່ນ ປະມານນີ້ແຫຼະ. ແຕ່ລະມື້ກະເອາະເຮັດວຽກແບບນີ້ທຸກມື້ນະ ລຸຍທຸກມື້. ມື້ນີ້ກະລຸຍທາງພີ້ ຂ້າມໄປນີ້ກະຈະເປັນບ້ານກະລາງເນາະ ຂ້າມຫ້ວຍໂຕນີ້ ຫ້ວຍເດີ ຂຽວໆ ອັນນີ້ ສາຍຫ້ວຍເນາະ ແລ້ວກະຂ້າມໄປນັ້ນຈະເປັນບ້ານກະລາງ ພໍ່ແມ່ພີ່ນ້ອງ ໃກ້ໆກັນເລີຍເນາະ. ດຽວຈະຂຶ້ນແຜນທີ່ໃຫ້ເບິ່ງ. ເຫັນບໍ່? ເຂົາສົນໃຈລຸ້ນນ້ອງເຈົ້າໄດ້ທະຫານ. ມາເຈົ້າໄປຊື້ລົດບໍ່? ບໍ່ ຊື້ລົດ ເອົາມາລົດນີ້ເດີ. ເອົາ ຊິຢືມທັງລົດເຈົ້າແລ້ວຊິແກ່ເຂົ້າມາເລີຍນີ້. ເອົາໄປລົດ ໄປລົດ. ໂອເຄ ໂອເຄ ບໍ່ໄດ້ຍາກ. ສຳເລັດ ສຳເລັດ. ແລ້ວເລີຍພີ່ນ້ອງ ກ້ອງກໍສັ້ນໆແດ່ເດີ. ແບັດຊິໝົດແລ້ວ. ເອົາ ສ່ຳນີ້ລະ ຕາມຕອນຕໍ່ໄປ ແກ່ເຂົ້າ ສາກແບັດກ່ອນ. ຕິໂທ ວ່າ 100 ປາຍສອບ ນີ້ແມ່ນເດີ 65 ສອບ. ເອົາ ມື້ນີ້ກໍມາຮອດເຮືອນແລ້ວ ພໍ່ແມ່ພີ່ນ້ອງ. ເປັນເລີຍເມື່ອຍບໍ່ ນ້ອງລິ? ດຽວເບິ່ງໜ້າຕາຈົນໂສມ ພໍ່ແມ່ພີ່ນ້ອງ. ເມື່ອຍຫຼາຍເພິ່ນວ່າເນາະ ຈົນປາກມີອອກພຸ້ນແຫຼະ ໝາກໍໄດ້. ເອົາ ຄລິບວິດີໂອກໍຊິປະມານສ່ຳນີ້ແຫຼະ. ມື້ນີ້ກໍໄດ້ຫຼາຍຫຼານເຕີບ ພໍ່ແມ່ພີ່ນ້ອງ ຈົນວ່າຄ່ຳມືດຕື່ນຕາເນາະ ອອກແຕ່ເຊົ້າຈົນຄ່ຳ ແລ້ວກະມື້ອື່ນນີ້ຈັ່ງໄປຕໍ່ກັນໃໝ່ ພໍ່ແມ່ພີ່ນ້ອງ. ກະຂອບບຸນຂອບຄຸນທີ່ຮັບຊົມ ແລະ ຕິດຕາມເບິ່ງເນາະ. ເອົາແນ່ມາພີ້ແນ່ ນ້ອງລິ. ມັນຄືມືດໆເນາະ. ຄົນກໍມືດ. ຍາມເຮົາພີ້ດູ. ເອົາ ວັນເສົານີ້ແຫຼະ ພໍ່ແມ່ພີ່ນ້ອງ ພາກັນເມື່ອຍແລ້ວກະພັກຜ່ອນກ່ອນບາດນີ້. ວິດີໂອໜ້າພໍ້ກັນໃໝ່ເດີ.